ໃຈໄດ້ອີ່ຫຼີ. ໂດຍ. ຄືຫວຽດຄືຫຍັງວະພຸ້ນ. ຄົນໄທບ້ານກໍເຂົາວ່າ ລູກລຸງເຮີມ ລູກລຸງເຮີມ ເຂົາຫຍອກ. ໂອ້ ເຂົາເບິ່ງກໍວ່າຄືຕຸ້ຍຄືລຸງເຮີມເລີຍ. ຄືຕຸ້ຍຄືລຸງເຮີມເລີຍ. ໂດຍ ພໍ່ແມ່ວ່າຈ່ອຍເບິດ. ເອົາ ຢາງລາຄາດີແດ່ ກໍເລີຍໄດ້ດີແດ່ເນາະນ້ອງເນາະ ຊ່ວງນີ້ເນາະ. ໂດຍ. ເອົາ ຄັນຝົນບໍ່ຕົກກະແຮ່ງໄດ້ດີ. ຝົນບໍ່ຕົກກໍແຮ່ງໄດ້ດີ ເພາະເຮົາໄດ້ກຣີດຊຸມື້ເນາະ. ໂດຍ. ຄືສົມມຸດເຮົາກຣີດຕອນແລງຊີ້ນີ້ ຕອນເຊົ້ານີ້ເຮົາຕ້ອງໄປເກັບແມ່ນບໍ່ລະ? ບໍ່ ສີ່ເທື່ອເຮົາກຣີດໃຫ້ມັນເຕັມກະລອມກໍໄປເກັບ. ອໍ ເວົ້າງ່າຍວ່າກະລອມນັ້ນນີ້ຄືຕ້ອງສີ່ເທື່ອກຣີດຈັ່ງເຕັມເນາະ. ໂດຍ. ຄັນຝົນບໍ່ຕົກແລ້ວນີ້ ມັນໄດ້ກຣີດໄດ້ສີ່ມື້ນີ້ກໍຄືສະບາຍເລີຍ. ໂດຍ. ຄັນສົມມຸດວ່າກຣີດສອງມື້ແລ້ວຝົນຕົກນີ້ ຄືແບບນັ້ນກໍຄືບໍ່ໄດ້. ບໍ່ໄດ້. ເຮົາຕ້ອງ ມັນເສຍໝົດເລີຍ ຝົນຕົກຫ້ຳແລ້ວມັນອອກໝົດ ຢາງບໍ່ກ້າມເດ້. ອໍ ຢາງບໍ່ເປັນກ້ອນເນາະ. ໂດຍ. ຢາງບໍ່ກ້າມບໍ່ຫຍັງ ມັນເປັນນ້ຳ ຢາງບໍ່ຈັບໂຕ ເວົ້າງ່າຍໆຊະພີ່ນ້ອງເອີຍ. ໂດຍ. ມັນຕ້ອງເອົານ້ຳກົດນ້ຳຫຍັງໄປໃສ່ບໍ່ ເອັດ ເວລາເຮົາກຣີດໄດ້ກັນລະ? ໃສ່ ແຕ່ແບບບໍ່ແພ້ວິນຫົວ. ໃຫ້ນ້ຳກົດແຫ້ງ ນ້ຳກົດຫວຽດ ບໍ່ແມ່ນນ້ຳກົດຄືໄທ ນ້ຳກົດໄທ. ອໍ ນ້ຳກົດ ບາງເທື່ອກໍຫວຽດໃຫ້ບັງຄັບໃສ່ນ້ຳຢາອີກ ໃຫ້ຢາງອອກຫຼາຍ. ອໍ. ໄປພີ່ນ້ອງເອີຍເນາະ ພໍດີວ່າທາງບ່າວບຸນສາລະວັນ ແລ້ວກະບ່າວຈັນ Channel ພີ່ນ້ອງ ແລ້ວກະບ່າວເຜິ້ງເຄີຍຫຼ້າ ພາແມ່ນ້ອງວິມາຈາກໂຮງພະຍາບານ ຫຼືວ່າໂຮງໝໍແຂວງສະຫວັນນະເຂດແລ້ວເປັນທີ່ຮຽບຮ້ອຍວ່າຊັ້ນວ່າ. ພໍດີວ່າເພິ່ນມາສົ່ງຢູ່ເຮືອນແມ່ນ້ອງວິແລ້ວວ່າຊັ້ນວ່າ ພີ່ນ້ອງເອີຍເນາະ. ບໍ່ຮູ້ວ່າອາການລາວເປັນຈັ່ງໃດ ອາການຫຼັງຈາກກັບມາຈາກໂຮງແພດໂຮງໝໍແລ້ວ ນ້ອງວິ ອາການຂອງແມ່ເພິ່ນຈັກຊິເປັນຈັ່ງໃດເນາະພີ່ເນາະ. ກະມາຢ້ຽມມາຢາມ ມາສອບຖາມອີກເທື່ອໜຶ່ງພີ່ນ້ອງເອີຍ. ຈັ່ງໃດກະກາບສະບາຍດີເດີ ກາບສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ເນາະ ລະຫວ່າງໃນ ແລະກະຕ່າງປະເທດພີ່ນ້ອງເອີຍ. ມາພົບມາເຈີກັນກັບລຸງເຮີມຊ່ວງຄ່ຳໆແລງໆ ພີ່ນ້ອງ. ຕອນນີ້ກະບໍ່ໄຫວພີ່ນ້ອງເນາະ ເຂົ້າໃກ້ນີ້ກະ ໂອ້ຍ ມີແຕ່ອີຫຼ້າວິເຮົານີ້ແຫຼະ ພຸ້ນ. ໃສ່ລະ ພີ່ນ້ອງ ເຂົ້າໄປເບິ່ງກ່ອນ. ເອົາ ມາບຸນເດີ ສະບາຍດີເດີ ມາບຸນເດີ. ໂດຍ ໂດຍ. ແລະ ລາວມີບາດແຜໄດ໋ບັດນີ້ນະ. ບາດແຜ ນີ້ໆ ມັນແຂງແລ້ວນະ. ຄ້າຍໆເປັນເບົາຫວານນຳເນາະ. ສະບາຍດີລຸງ. ໂດຍ ສະບາຍດີ. ເອົາອັນນັ້ນນີ້ໄປໃຫ້ ເອົາປ້ອນແມ່ລາວກ່ອນ. ໂດຍ ໂດຍ. ໂດຍ ເອົານົມໄວ້ປ້ອນເດີ. ເອົ້າ ເປັນຈັ່ງໃດເອື້ອຍ ຄືວ່າເມົາ? ເອົາໄປສະຫວັນ. ໂດຍ ເມົາ ໄປສະຫວັນມາ. ໂດຍ. ເມື່ອຍ. ເມື່ອຍ ເມົາ. ເມົາລົດ. ໂດຍ. ເອົາ ເອື້ອຍນັ່ງຂ້າງໜ້າ ຫຼືນັ່ງຂ້າງຫຼັງ? ນັ່ງຂ້າງໜ້າບໍ່? ທາງຫຼັງ. ນັ່ງທາງຫຼັງ. ໂດຍ. ທາງຫຼັງກໍຍັງເມົາຢູ່. ມັນຂີ່ລົດທ່ານໝໍເດ້ ລົດທ່ານໝໍໄປສົ່ງ. ອໍ ຂີ່ລົດທ່ານໝໍມາ. ໂດຍ. ເພິ່ນມາສົ່ງຢູ່ພີ້ເລີຍບໍ່? ໂດຍ ຮອດເຮືອນເລີຍ. ແບບມັນບໍ່ໄຫວ. ໂດຍ. ອ້ວກບໍ່? ບໍ່ອ້ວກ. ໂດຍ. ແຕ່ມັນເມື່ອຍ. ໂດຍ. ມັນວິນເນາະ. ໂດຍ. ກິນແລ້ວເຂົ້າ? ກິນແລ້ວ. ກິນໄດ້ຢູ່ບໍ່ ເມື່ອຍກະ? ກິນໄດ້. ກິນໄດ້ຢູ່ເນາະ. ເອົ້າ ໄປກັບໃຜຊະ? ບ່າວແລມໂບ້ກໍບໍ່ໄດ້ໄປບໍ່ຊະ? ໄປ. ບ່າວແລມໂບ້ກໍໄປ. ໂດຍ. ກັບເອື້ອຍນີ້? ໂດຍ. ໄປກັນຈັກຄົນ? ສີ່ຄົນ. ໄປສີ່ຄົນ. ໂດຍ. ມີເອື້ອຍ ແລະແມ່ນ້ອງວິ ແລ້ວກະບ່າວແລມໂບ້. ໂດຍ. ແລ້ວກະນ້ອງສາວເຈົ້າບໍ່? ຫຼານ. ຫຼານ. ໂດຍ. ຫຼານແມ່ຍິງຜູ້ຊາຍ? ຜູ້ຍິງ. ຫຼານຄົນໃດ? ລູກປ້າວິເດ້. ອໍ ລູກໄຕ. ໂດຍ ໂດຍ ໂດຍ. ໄປນຳລົດໂຮງໝໍນະບໍ່? ໄປກະລົດຂີ່ ລົດໂດຍສານ. ລົດ ງແຖວ. ອໍ ຂີ່ລົດສອງແຖວ. ໂດຍ. ແຕ່ເວລາກັບມານະ ມານຳລົດໂຮງໝໍ. ໂດຍ. ບ່າວບຸນໄປກ່ອນ. ໂດຍ ໂດຍ. ນັ່ງລົດໂຮງໝໍມານຳກັນຈັກຄົນ? ສາມຄົນ. ຮະ ມາສາມຄົນ. ໂດຍ. ມີໃຜແດ່ມາ ນັ່ງມານຳກັນ? ເດັກນ້ອຍ ຜູ້ສາວ. ຜູ້ຍິງຂັບເດ້. ໂດຍ ໂດຍ. ພາກັນມາສາມຄົນເນາະ. ໂດຍ. ໂດຍ ໂດຍ. ມາຮອດແຕ່ເຫິງນະບໍ່ ອັນເອື້ອຍ? ເມື່ອກີ້ນີ້ແລ້ວ. ຫາແຕ່ມາຮອດ. ຫົວແຕ່ຮອດພີ່ນ້ອງເອີຍ ແລ້ວກະຫາແຕ່ມາຮອດ. ແມ່ໝໍເພິ່ນວ່າແນວໃດ? ອັນແມ່ນ້ອງວິເພິ່ນວ່າແນວໃດແດ່? ເຂົາໝາຍວ່າຢູ່ກ່ອນ ໝົດເລືອດແລ້ວ. ເບິດເລືອດແລ້ວ. ໂດຍ. ບໍ່ມີເລືອດໃສ່ແລ້ວ. ໂດຍ. ແລະຖາມເພິ່ນຢູ່ບໍ່ວ່າຊິດີຊິເຊົາຂຶ້ນຢູ່ບໍ່? ໂດຍ. ຖາມ. ມັນເມື່ອຍ. ຮະ? ມັນເມື່ອຍ. ເມື່ອຍ. ໂດຍ. ເມື່ອຍແຮງບໍ່? ໂດຍ. ຊັ້ນນີ້ກະມັນຮ້ອນ ຮ້ອນໝົດນີ້. ໂດຍ ໂດຍ ໂດຍ. ມັນເປັນໄຂ້. ໂດຍ. ເວົ້າງ່າຍວ່າສ່ຳນີ້ນະເປັນໄຂ້ ຮ້ອນແຮງ. ໂດຍ. ຄືຕອນນີ້ລະເຫື່ອແຕກ ເຫື່ອແຕກແລ້ວ ຮ້ອນບໍ່ນັ້ນນະ? ເຢັນແລ້ວ ມັນດີແລ້ວ. ດີແລ້ວ. ໂດຍ. ຮອດເວລາມັນຂຶ້ນນະ ຂຶ້ນ ຊ່ວງມັນຂຶ້ນຊີ້ເນາະເອື້ອຍເນາະ. ໂດຍ. ໂດຍ. ເອົາໃສ່ເບິດຈັກຖົງກໍປ້າ ລາວຈັກຢູ່ບໍ່ເນາະ? ປ້າ ໃສ່ເລືອດເບິດຈັກຖົງ? ຈັກຢູ່ບໍ່? ຮະ? ຈັກຢູ່ວ່າເພິ່ນ ໝໍເພິ່ນໃສ່ເລືອດເບິດຈັກຖົງ? ຮະ? ຈັກຖົງໃສ່ເລືອດ? ສາມບໍ່? ສາມຫຼືສີ່? ລາວບໍ່ຮູ້ເນາະ ດຽວໄດ້ຖາມທາງບ່າວບຸນສາລະວັນ. ວ່າງ່າຍວ່າເອື້ອຍເພິ່ນຕອບໂຕ້ໄດ້ຢູ່ບໍ່ບຸນ? ດຽວນີ້ບໍ່? ໂດຍ. ເຮົາຕ້ອງຖາມແບບອັນນັ້ນນີ້ເດ້. ວານນີ້ຖົງໜຶ່ງ ໃສ່ເລືອດ. ໂດຍ ໂດຍ. ໜ້າຈະສີ່ຖົງ ຫ້າຖົງ ພຸ້ນແຫຼະເນາະ. ເບິດງົບບໍ່? ມີ ເບິດເລືອດ ເບິດເລືອດ ບໍ່ມີເລືອດແລ້ວ. ພີ່ນ້ອງເອີຍເນາະ ເອົາເນາະ ມາອັນເບິ່ງແມ່ນ້ອງວິ ມາຢ້ຽມເພິ່ນ ພີ່ນ້ອງເອີຍ ກໍມີແຕ່ວ່າພຸ້ນແຫຼະ ຊິລົງໄປຫາທາງອັນນ້ອງອຸ້ມບຸນກ່ອນ ບາດທີນີ້ ເຂົ້າໃກ້ກໍເວົ້າຂໍໂທດນຳ ພີ່ນ້ອງເອີຍ ໃກ້ບໍ່ໄດ້ ກິ່ນແຮງຂະໜາດເລີຍ ພີ່ນ້ອງເນາະ ອັນວ່າ ຄືເລື່ອງກິນ ຮ່າງກາຍຂັບຖ່າຍຫັ້ນແຫຼະເນາະ ມັນຢູ່ໃນຫັ້ນ ມັນອັນນີ້ພີ່ນ້ອງເອີຍເນາະ ບໍ່ໄດ້ມາແຕ່ເຫິງເດ້ ລຸງກໍໄດ້ ອັນບ້ານແກ້ງຈອງ ມາກະອັນນີ້ ພຸ້ນ ໄດ້ຫຍັງເດ້ ກິນແລງເນາະ ອຸ້ມບຸນເອີຍ. ບໍ່ ໄດ້ພີ້ເລີກິນແລງ ພໍ່ລຸງຊື້ນົມມາຢູ່ ແຕ່ວ່າ ອັນ ດຽວລຸງບຸນມາເດ້ ລຸງບຸນຊິ ອັນວ່າເປີດລົດໃຫ້ລຸງບຸນເອົາໃຫ້ ໂອ້ຍ ງ່ວງນອນບໍ່ເຮີ້ຍນັ້ນນະ ບໍ່ ໂດຍ ສະບາຍດີ ໂດຍ ທຸຈ້າ ທຸຈ້າ ປາ ຄືຫຼໍ່ແທ້ເຮີ້ຍ ຫຼໍ່ບໍ່? ຫຼໍ່ ຫຼໍ່ ຫຼໍ່. ເອົາ ຄົນແຖວບ້ານນີ້ວ່າຄືລຸງເຮີມແຫຼະ. ບໍ່ ຢ່າມາເວົ້າຊັ້ນໃດເນາະ ຄືລຸງເຮີມບໍ່ເຂົາວ່າ. ໂດຍ. ເອີຍ ໃສ່ເບິ່ງຫາ ເບິ່ງຫາ ອຸ້ມບຸນ ປາ ຄືມາຫຼໍ່ແທ້ສູ ບໍ່? ຫຼໍ່ແຕ່ເປັນກະເທີຍ. ເອີ ເປັນກະເທີຍຈັ່ງໃດເນາະ ລູກຫຼານເນາະ. ມີໄຂ່ໜ້ອຍດຽວ. ອັນນີ້ບໍ່? ໂດຍ. ເອີ ເອົາແກ້ຕົວມາແຕ່ໃສເມື່ອກີ້ນີ້ເນາະ? ມາແຕ່ບ້ານ. ເອີ ໄປຫຍັງບ້ານ ຢູ່ບ້ານ ໄປຫຼິ້ນ. ໂດຍ. ເອີ ບາຍບາຍ ບາຍລູກ ບາຍ. ໃຊ່ ຄືວ່າອັນເຫັນແບ້ເຫັນເບີເມື່ອກີ້ໄປໃນສະ? ນີ້ເດ້. ຮະ? ແບ້ ມີຕົວດຽວນີ້. ຊື້ມາລ້ຽງ? ບໍ່ ແບ້ເຮົາເອງ. ແບ້ຕົວເອງ. ໂດຍ. ເອີ ໄດ້ຈັກເດືອນເລີຍ? ໃຜ? ນີ້ ນ້ອງອຸ້ມບຸນ. ຮອດປີແລ້ວ. ເອີ ເດືອນ 11 ນີ້ກໍປີໜຶ່ງ. ເດືອນ 11 ຮອດປີເດ້ເນາະ. ແລ້ວເກີດເດືອນ 11. ເອີ ໝາຍຄວາມວ່າເອັດກັບຊຸມລຸງຮູ້ຈັກກັນນີ້ເປັນປີເດ້ເນາະ ເນາະ. ໂດຍ. ເອີ ໂດຍ ໂດຍ ຢ່າບອກໄດ້ແກັດວ່າມີນ້ອງອີກນະ. ບໍ່ເຮັດ. ບໍ່. ຕັ້ງໃຈວ່າຊິເອົາຈັກຄົນເຮີ້ຍ? ເອົາສອງຄົນ ຖ້າອຸ້ມບຸນໄດ້ 4 ປີ ຈັ່ງເອົາ. ໂດຍ ເອົາສອງຄົນ. ຄືບໍ່ເອົາແບບ ຄືບໍ່ເອົາຫົວປີທ້າຍປີໂລດລະ ມັນຈັ່ງສະບາຍບາດດຽວໄດ້ດອກເນາະ. ອັນນີ້ແນະນຳອີ່ຫຼີ ແບບວ່າອຸ້ມບຸນຊ່ຳນີ້ນີ້ເອົາເລີຍ ມັນຈັ່ງໄດ້ລ້ຽງບາດດຽວ ລ້ຽງບາດດຽວ ດຽວຈົບເລີຍ. ຢ້ານລ້ຽງບໍ່ກຸ້ມ. ບໍ່ກ່ຽວ ກຸ້ມ. ນີ້ຖ້າລາວຍ່າງໄດ້ແລ້ວກະເອົາ. ກຸ້ມ ຄັນວ່ານັ້ນແບບນັ້ນຕ້ອງທຸກສອງເທື່ອ ເອົາລູກນີ້ ເອົາຫົວປີທ້າຍປີດຽວຈົບເລີຍ ເຮັດໝັນກໍເຮັດໝັນໄປເລີຍຊີ້ນະ. ຄັນວ່າຊິເອົາສອງຄົນນະ ຄັນຊິເອົາສາມຄົນກໍເອົາແບບ ເອົາພ້ອມກັນເລີຍ ຫົວປີທ້າຍປີເລີຍ ລ້ຽງທຸກບາດດຽວ ເຂົາໃຫຍ່ແລ້ວກໍວິດບາດນີ້ນະ. ວ່າເອົາໃຫ້ລາວໄດ້ 4 ປີ 4 ປີ ແລ້ວຈັ່ງເອົາອີກເທື່ອໜຶ່ງ. ໂດຍ. ແບບມັນກໍທຸກຫຼາຍເທື່ອ. ໂດຍ. ຜູ້ນີ້ເລີ່ມໃຫຍ່ແລ້ວ ໄປທຸກລ້ຽງລູກນ້ອຍອີກ. ໂດຍ. ພໍດີແບບອຸ້ມບຸນເລີ່ມໃຫຍ່ລະ ອຸ້ມບຸນເອົານ້ອງເລີຍນະ. ແບບຊ່ອຍເອົານ້ອງ. ໂດຍ. ເຮັດຫຍັງເຮີ້ຍຊຸມື້ນີ້ນະ? ກຣີດຢາງຄືເກົ່າ. ກຣີດຢາງຄືເກົ່າ ໄປກຣີດທັງຜົວທັງເມຍໄດ້ບໍ່? ໂດຍ. ແຕ່ຂາຍລາຄາຢາງດີ. ເອົາລາຄາ ໂລ 5,000 ລາຄາຢາງດີແລ້ວຊຸມື້ນີ້. ໂດຍ ໂລ 5,000 ລະ. ໂລລະ 5,000. ໂດຍ. ຕອນນັ້ນໂຕຂາຍ ໂຕກຣີດໂລເທົ່າໃດນະ ປີກາຍນີ້ເນາະ? 2,500. 2,500 ປີນີ້ໂລລະ 5,000 ແລ້ວ. ໂດຍ. ຄືແບ່ງຄົນລະເຄິ່ງບໍ່ກັບເພິ່ນ ຫຼືວ່າແນວໃດເນາະ ເວລານີ້? ບໍ່ ຂາຍ ເຮົາເຮັດຫຼາຍກໍໄດ້ຫຼາຍ. ສົມມຸດເຮົາກຣີດໄດ້ຫຼາຍກໍໄດ້ຫຼາຍເນາະນ້ອງເນາະ. ໂດຍ. ກຣີດປະມານສີ່ເທື່ອກໍ 2 ລ້ານ ສີ່ເທື່ອໄປກຣີດ ເຮົາໄປສີ່ເທື່ອ ສີ່ມື້. ໄປສີ່ມື້ນະ? ໂດຍ. ໄປສີ່ມື້ນີ້ໄດ້ປະມານ 2 ລ້ານ. ໂດຍ. ຄັນຝົນບໍ່ຕົກ ຄັນຝົນຕົກກໍປະມານລ້ານຫ້າ. ເດືອນໜຶ່ງໄດ້ເທົ່າໃດບາດນີ້ປະມານ? ເດືອນໜຶ່ງປະມານ ຄັນຝົນບໍ່ຕົກນະ 5 ລ້ານ. ເດືອນໜຶ່ງປະມານ 5 ລ້ານ. ໂດຍ. ໂອ້ ຈະໝາຍຄວາມວ່າລາຍໄດ້ດີເຕີບຂຶ້ນເຕີບດຽວນີ້ນະ. ໂດຍ. ກໍພໍຢູ່ພໍກິນເນາະ. ໂດຍ. ພໍໄດ້ຊື້ເຂົ້າຊື້ນ້ຳ. ເອົາ ຍັງດີກວ່າບໍ່ມີຫຍັງເຮັດນະ ແບບວ່າຍັງດີທໍ່ລາຄາຢາງຂຶ້ນ ພີ່ນ້ອງເອີຍ ຈັກເດືອນໜຶ່ງໄດ້ປະມານ 2 ລ້ານ ມັນກໍປະມານ 5 ລ້ານ 6 ລ້ານຂຶ້ນຊີ້ເນາະ. ໂດຍ. ເອົາ ຄັນຝົນບໍ່ຕົກກະເດືອນໜຶ່ງກະ 5 ລ້ານ. ພີກໆສຸດນີ້ໄດ້ປະມານເທົ່າໃດ? 5 ລ້ານກວ່າ 6 ລ້ານຮອດບໍ່? ຮອດ. ຮອດ. ຄັນຝົນບໍ່ຕົກ. ໂດຍ ໂດຍ. ເດືອນ 3 ນີ້ຄັນຝົນບໍ່ຕົກໄດ້. ສາເຫດທີ່ຢາງຂຶ້ນນີ້ ມັນເປັນຍ້ອນຝົນຕົກ ຫຼືວ່າມັນເປັນຍ້ອນລາຄາມັນຂຶ້ນເອງມັນໃດ? ຍ້ອນລາຄາມັນຂຶ້ນ. ຄັນແບບໄດ້ຢາງສ່ວນຕົວເຮົາເອງ ແຮ່ງລາຄາຂຶ້ນອີກ. ໂລ 23,000. ໂອ້ ຢາງເຮົາເອງ ເຮົາ ຄືເຮົາປູກເອງ ທີ່ດິນເຮົາເອງນີ້ ແລ້ວເຮົາກຣີດເອງນີ້ ໂລລະ 23,000. ໂດຍ. ໂອ້ ມັນມີຄົນມາຮັບຊື້ບໍ່ນ້ອງ ຫຼືວ່າເຮົາຕ້ອງແກ່ໄປຂາຍເອງ? ມີຄົນຮັບມາຊື້. ໂອ້ ເຂົາເວົ້າງ່າຍວ່າຕິດແຕ່ເຮົາບໍ່ມີຢາງເນາະ ຄັນມີຢາງນະໂທຫາເຂົາ ເຂົາມາຊື້ເອງເລີຍ. ໂດຍ ບໍລິສັດນີ້ເດ້. ໂອ້ ໂດຍ ໂດຍ ໃກ້ບ້ານນີ້ແຫຼະ. ໂດຍ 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 ໂດຍ. ໂວ້ຍ ເບິ່ງແດ່ ເຮັດຕາ ເຮັດໜ້າຕາແມ. ຈະບໍ່ແມ່ນຄື ບໍ່ຄືຊຸໂຕໄດ້ ເວົ້າຈາກໃຈໄດ້ອີ່ຫຼີ. ໂດຍ. ຄືຫວຽດຄືຫຍັງ ໂອ້ໂຫ. ຄົນແຖວບ້ານກໍເຂົາວ່າ ລູກລຸງເຮີມ ລູກລຸງເຮີມ ເຂົາຫຍອກ. ໂອ້ ເຂົາເບິ່ງກໍວ່າຄືຕຸ້ຍຄືລຸງເຮີມເລີຍ. ຄືຕຸ້ຍຄືລຸງເຮີມເລີຍ. ໂດຍ. ພໍ່ແມ່ວ່າຈ່ອຍເບິດ. ເອົາ ຢາງລາຄາດີແດ່ ກໍເລີຍໄດ້ດີແດ່ເນາະນ້ອງເນາະ ຊ່ວງນີ້ເນາະ. ໂດຍ. ເອົາ ເອົາ ເອົາ. ຄັນຝົນບໍ່ຕົກກະແຮ່ງໄດ້ດີ. ຝົນບໍ່ຕົກກະແຮ່ງໄດ້ດີ ເພາະເຮົາໄດ້ກຣີດຊຸມື້ເນາະ. ໂດຍ. ຄືສົມມຸດເຮົາກຣີດຕອນແລງຊີ້ນີ້ ຕອນເຊົ້ານີ້ເຮົາຕ້ອງໄປເກັບແມ່ນບໍ່ລະ? ບໍ່ ສີ່ເທື່ອເຮົາກຣີດໃຫ້ມັນເຕັມກະລ່ອງກໍໄປເກັບ. ອໍ ເວົ້າງ່າຍວ່າກະລ່ອງນັ້ນນີ້ຄືຕ້ອງສີ່ເທື່ອກຣີດຈັ່ງເຕັມເນາະ. ໂດຍ. ຄັນຝົນບໍ່ຕົກແລ້ວນີ້ ມັນໄດ້ກຣີດໄດ້ສີ່ມື້ນີ້ກໍຄືສະບາຍເລີຍ. ໂດຍ. ຄັນສົມມຸດວ່າກຣີດສອງມື້ແລ້ວຝົນຕົກນີ້ ຄືແບບນັ້ນກໍຄືບໍ່ໄດ້. ບໍ່ໄດ້ ເຮົາຕ້ອງ ມັນເສຍໝົດເລີຍ. ຝົນຕົກຮຳແລ້ວມັນອອກໝົດ ຢາງບໍ່ກ້າມເດ້. ອໍ ຢາງບໍ່ເປັນກ້ອນເນາະ. ໂດຍ. ຢາງບໍ່ເປັນ ບໍ່ກ້າມບໍ່ຫຍັງ ມັນເປັນນ້ຳ ຢາງບໍ່ຈັບໂຕ ເວົ້າງ່າຍໆຊະພີ່ນ້ອງເອີຍ. ໂດຍ. ມັນຕ້ອງເອົານ້ຳກົດນ້ຳຫຍັງໄປໃສ່ບໍ່ ເອັດ ເວລາເຮົາກຣີດໄດ້ກັນລະ? ໃສ່ ແຕ່ແບບບໍ່ແພ້ວິນຫົວ. ໃຫ້ນ້ຳກົດແຫ້ງ ນ້ຳກົດຫວຽດ ບໍ່ແມ່ນນ້ຳກົດຄືໄທ ນ້ຳກົດໄທ. ອໍ ນ້ຳກົດ ບາງເທື່ອກໍຫວຽດໃຫ້ບັງຄັບໃສ່ນ້ຳຢາອີກ ໃຫ້ຢາງອອກຫຼາຍ. ອໍ ບັງຄັບມັນວ່າຫຍັງ ບັງຄັບຕົ້ນມັນນະ. ໂດຍ. ເຮົາ ແລ້ວກໍຕົ້ນມັນຕາຍເລີຍກໍມີ. ວ່າເຮົາບັງຄັບຫຼາຍໂພດເນາະ. ໂດຍ. ມັນມີຢາບັງຄັບ. ໂດຍ. ອີ່ຫຍັງຊີ້ເນາະ. ອຸ້ຍ ເປັນຫຍັງ? ບໍ່ລູກ ເປັນຫຍັງ? ຮະ? ເປັນຈັ່ງໃດ? ຮະ? ແມ່ນຫຍັງ? ກິນແລ້ວເຂົ້າແລງນັ້ນບໍ່? ກິນເຂົ້າແລງແລ້ວເຈົ້ານະ? ບໍ່ລູກ ແລ້ວ. ມາ ເອົາ ອຸ້ມມາແຕ່ໃສເມື່ອກີ້ນີ້? ອຸ້ມມາແຕ່ຫຼິ້ນ. ເອີ ເບິ່ງ ບາຍບາຍລູກ ນະແມ່ ບາຍບາຍ ຈະບາລາວ ບາຍບາຍ. ໂອ້ຍ ພີ່ນ້ອງເອີຍ ແບັດກໍຊິເບິດບາດທີນີ້. ເອີຍເນາະ ຄືວ່າສຽບຢູ່ແບັດໂທລະສັບກໍໄດ້ ມັນເປັນຫຍັງແນວນີ້ວະ? ນັ້ນລະເນາະ ມີແຕ່ພໍ່ລຸງຊິເມືອປະແລ້ວຫັ້ນນະ. ດຽວຖ້າເອົາອັນວ່າອັນນັ້ນກ່ອນ ຖ້າເອົາອັນວ່າອັນນົມມາໃຫ້ບໍ່ບຸນກ່ອນ ພໍດີວ່າບໍ່ບຸນມັນປາຊັ້ນໄດ້ມາ ລົດມັນລັອກ ລົດມັນລັອກເນາະ. ບາຍບາຍ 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 ບາຍບາຍລູກ ບາຍບາຍ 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 ບາຍບາຍ. ໂອ້ຍເນາະ ສົມເຂົາເຈົ້າວ່າລູກລຸງເຮີມຢູ່ດອກ ອັນນີ້ມັນຄືກັນບໍ່? ໂດຍ. ຮະ ມັນຕຸ້ຍຄືກັນຊະບໍ່? ໂດຍ. ເອີ ດຽວພໍ່ລຸງເອົາຂະໜົມມາໃຫ້ເດີ. ນີ້ມາລະ ໃຫຍ່ເດ້ພີ່ນ້ອງ ຄາວດຽວໜຶ່ງເນາະ ເປັນປີແລ້ວ. ຍັງດີຢູ່ ນ້ອງເພິ່ນອັນວ່າເຮັດອັນວ່າອັນນີ້ເນາະ. ໂອ້ຍ ໄປພີ່ນ້ອງເອີຍ ໄປເອົາຂະໜົມມາໃຫ້ນ້ອງອຸ້ມບຸນກ່ອນພີ່ນ້ອງເນາະ. ອັນວ່າທາງລຸງເຮີມກະມາກະຄ່ຳໆແດ່ມື້ນີ້ກະໄດ້ ອ້າຍເນາະ. ໄປພີ່ນ້ອງເອີຍ ໄປອັນວ່າເອົາອັນຂະໜົມໃຫ້ ອັນບໍ່ແມ່ນ ເອົານົມໄປໃຫ້ທາງນ້ອງອຸ້ມບຸນກ່ອນ. ບ່າວບຸນເພິ່ນມາທີ່ເຮືອນແມ່ນ້ອງວິມື້ກີ້ນີ້. ໄປບອກນ້ອງບອກນຸ່ງເພິ່ນກ່ອນ. ກຳລັງຈຸໄຟກະລຸກກຸກກົວຢູ່ ນ້ອງເອັດກະໄດ້ ມັນເຮັດໄປສັງບໍ່ໄດ້ນະ. ຮ່າຍ ຈຸໄຟເຮັດຫຍັງເລີຍ? ຕົ້ມໝີ່. ຕົ້ມໝີ່. ໂດຍ ກິນບໍ່? ບໍ່ໄດ໋ ຊິມາກິນຫຍັງຕອນນີ້ເນາະ ອຸ້ມບຸນເນາະ. ລຸງມີແຕ່ດຶງຊິເມືອຫານອນນັ້ນລູກຫຼານເນາະ. ເອົາບໍ່ນີ້ ນົມນີ້ ເອົາລູກອະ. ຂອບໃຈ ຂອບໃຈ. ເອົາ ເອົາ ເອົາບໍ່ເອົາ? ເອົານະເຮີ້ຍ ເອົາແມ່ ເອົາລູກເລັວໆ ເອົາແລ້ວ ເອົາລະ ເອົາ ເອົາ ເອົານະແມ່. ຂອບໃຈ. ກິນເປັນຢູ່ບໍ່? ຍັງກິນນົມໂຕຢູ່ບໍ່ແກັດ? ເອີ ຍັງບໍ່ທັນໄດ້ອອກບໍ່ນ້ອງ? ເອີ ຈັກເດືອນ ຈັກເດືອນຊິໃຫ້ເພິ່ນອອກຊະ? ປີ 6 ເດືອນເນາະ ປະມານ 18 ເດືອນ ວ່າງ່າຍຊະພີ່ນ້ອງເອີຍ ປີເຄິ່ງຊະ ໃຫ້ປີເຄິ່ງກ່ອນຈັ່ງອອກ. ຍັງນ້ອຍຢູ່ ຍັງບໍ່ຮອດປີຊ້ຳ. ແຕ່ໃຫຍ່ເນາະ ບໍ່ໄດ້ເຫັນແຕ່ເຫິງ ໃຫຍ່ໄວຂຶ້ນເດ້. ຄັນຄົບປີນີ້ແຮງກະເດັກເນາະ. ບໍ່ ບາງຄົນກໍບາງເທື່ອ ປີໜຶ່ງສອງປີຂຶ້ນໄປກໍຍືດໂຕ ແລ້ວກໍຈ່ອຍລົງກໍມີ. ໂດຍ. ພໍ່ແມ່ບໍ່ໄດ້ອ້ວນເດ້ ພໍ່ແມ່ພາກັນຈ່ອຍຢູ່ເດ້. ໂດຍ. ແຕ່ກໍຍັງອ້ວນຂຶ້ນຢູ່ເດ້ ເອັດເອີຍ ໂຕກໍໄດ້ ຕຸ້ຍໆຂຶ້ນໜ້ອຍໜຶ່ງຢູ່. ເວົ້າງ່າຍໆກໍຄື ແມ່ນຫຍັງອີກເດ້? ອໍ ເພິ່ນຄຸຍໂທລະສັບ ຕົກໃຈເບິດ. ລຸງເມືອເດີລູກຫຼານເດີ ບາຍບາຍລູກ ບາຍບາຍ ບາຍບາຍ ບາຍບາຍ. ເອົາ ສະບາຍດີເດີຊະນ້ອງເດີ ຢູ່ດີມີແຮງເດີຫຼານເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ເຫັນມາອີກເທື່ອນີ້ກໍນ້ອງອຸ້ມບຸນກໍຊິເປັນໜຸ່ມລະ ຊິຍ່າງໄດ້ລະ ຊິຮອດປີໄດ້ເນາະ ພີ່ນ້ອງ. ຄືວ່າຄາວດຽວໜຶ່ງ ອັນວ່າຮູ້ຈັກກັນກໍໄດ້ເນາະ. ເອົາ ແນວໃດກໍຕາມແຕ່ເດີພີ່ນ້ອງເດີ ຈັ່ງໃດກໍກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງ FC ຜູ້ໃຫຍ່ໃຈດີທີ່ເວົ້າບໍ່ເຂົ້າຮ່ອງເຂົ້າລອຍ ເວົ້າບໍ່ມ່ວນບໍ່ອັນນີ້ກໍໄດ້ເນາະ. ຂອບບຸນຂອບຄຸນຫຼາຍໆເນາະພີ່ນ້ອງເນາະ ທີ່ເປັນຫ່ວງເປັນໃຍ ທີ່ເຂົ້າມາຄອຍຊັບພອດ ຄອຍສະໜັບສະໜູນລຸງເຮີມ ແລະ ທີມງານ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.